ນີ້ທຸກຄົນມາເບິ່ງຄລິບນີ້ ແຕ່ລະມື້ແຕ່ລະວັນນະ ໝໍນີ້ນະ ມັນບໍ່ໄດ້ເຮັດຫຍັງໃດ ໄປຫາເຫົ່າຄົນນັ້ນຄົນນີ້ ແລ້ວກໍເອົາຮູບຄົນນັ້ນຄົນນີ້ມາເຫົ່າຫອນ ແຕ່ລະມື້ແຕ່ລະວັນນະ ມັນບໍ່ເຮັດຫຍັງ. ດຽວໄປຟັງຄລິບນຳກັນກ່ອນ ແລ້ວຈະມາເວົ້ານຳກັນວ່າມັນເປັນແນວໃດແທ້. ເອົາຊີ້ ບັກກໍກີ້ ມຶງນີ້ໂຕເດັ່ນໃນອົງກອນເນາະ FC ຂອງກູຄອມເມັນເຂົ້າມາຖາມກູວ່າ ມຶງຂຶ້ນຕົ້ນຂອງປະເດັນນະນະ ມຶງຂຶ້ນຕົ້ນດ້ວຍອັນນະ ມຶງຊິເປັນໂຈດ ຫຼືວ່າມຶງຊິເປັນຈຳເລີຍ? ມຶງຊິຂຶ້ນຕົ້ນເລື່ອງງົວ ຫຼືວ່າເລື່ອງຄວາຍ? ເລື່ອງຄວາຍເນາະ. ເຂົາງົງວ່າຊີ້ຊະ. ເອົາຈັ່ງຊີ້ ມຶງຟັງກູເດີ ບັກກໍກີ້. ຄັນມຶງຊິຂຶ້ນຕົ້ນນະ ໃຫ້ມຶງມີຈຸດໝາຍ ໃຫ້ມຶງມີຈຸດໝາຍປາຍທາງຂອງສະຕໍຣີ ຫຼືວ່າຂອງເລື່ອງ. ແຕ່ທີ່ແນ່ໆນະ ຄືມຶງຊິຂຶ້ນເລື່ອງງົວ ຫຼືເລື່ອງຄວາຍນະ ມັນກໍເປັນເລື່ອງຂອງມຶງ ແຕ່ມຶງກໍຕ້ອງຫາເຫດຫາຜົນມາໃຫ້ FC ເຂົາຟັງ ໃຫ້ເຂົາເຂົ້າໃຈວ່າຊີ້ຊະ. ເພາະວ່າທີ່ເຂົາເຂົ້າມາຟັງນີ້ເພື່ອຢາກໄດ້ຄວາມເຂົ້າໃຈ ເອົາໄປປະພຶດ ເອົາໄປສຶກສາ. ມັນກໍຄືວ່າລະ ແນວມຶງມັນກິນຫຍ້າເນາະ ບັກກໍກີ້. ມັນກິນຫຍ້າ ຫຍ້າ ອັນນ່າ ໂປຣຕີນຂອງຫຍ້າມັນໄປບຳລຸງສະໝອງຂອງມຶງ ມຶງກໍເລີຍບໍ່ມີວຸດທິພາວະ ຊິມີສະຕິ ຊິມີປັນຍາຄືຈັ່ງຄົນ. ເອົາເທົ່ານີ້ລະ ກໍກີ້ເອີຍ. ມັນກໍວ່າມັນຜູ້ໜຶ່ງໃດທີ່ມີຄວາມຮູ້ໃນດ້ານທັກສະການເວົ້າ ການວ່າ ການຈາ ມັນກໍວ່າມັນຜູ້ໜຶ່ງ ມັນກໍຈົນວ່າມີ FC ເຂົ້າມາຖາມຫາວ່າຂຶ້ນຕົ້ນແນວໃດແນວໃດ ຄິດວ່າຕົວເອງສຳຄັນປານນັ້ນພຸ້ນເນາະ. ໂອ້ຍ ເບິ່ງຄຳເວົ້າຂອງມັນ ບໍ່ໄດ້ມີຄວາມໝາຍຫຍັງ ກຶກໆກະໆ ເວົ້າເປັນປະເລາະປອດແປດເນາະ ຫາເຫົ່າຄົນນັ້ນເຫົ່າຄົນນີ້ ເອົາຮູບຄົນນັ້ນຄົນນີ້ຂຶ້ນມາໂຊ ແລ້ວກໍເຫົ່າ ເຫົ່າໄປວັນໆ ເຂົ້າໄປເບິ່ງໂລດຄລິບແຕ່ລະຄລິບມັນນະ ແລ້ວກໍເອົາຮູບຜູ້ນີ້ມາເວົ້າແນວນັ້ນແນວນີ້. ໂອ້ຍ ບໍ່ໄດ້ມີຄວາມໝາຍມັນເວົ້າຫັ້ນ ປານວ່າຕົວເອງສຳຄັນນີ້. ເບິ່ງແມ ແຕ່ລະຄລິບມັນນະ ໄປຫາເກາະຜູ້ນັ້ນເກາະຜູ້ນີ້ເດີ. ບໍ່ເຊື່ອເຂົ້າໄປເບິ່ງໂລດແຕ່ລະຄລິບຂອງມັນນະ ບໍ່ໄດ້ມີວ່າຊິທ່າທີໃນການເອົາມາເວົ້າດ້ານນັ້ນດ້ານນີ້ນະ ແນວມັນມີຄວາມໝາຍຫັ້ນນະ ມັນບໍ່ໄດ້ມີເລີຍ. ມີແຕ່ໄປເອົາຄລິບຜູ້ນັ້ນມາ ແລ້ວກໍມາເຫົ່າຫອນໃຫ້ພີ່ນ້ອງ ອັນນ່າ ພວກ FC ມາຫັ້ນລະຟັງ ພໍໄດ້ເວົ້າໄດ້ດ່າກັນເນາະ ແລ້ວກໍເອົາຮູບຜູ້ອື່ນມາອີກ ມາແລ້ວກໍມາເວົ້າແບບນີ້ແຫຼະ ບໍ່ໄດ້ມີຫຍັງແຕ່ລະມື້ແຕ່ລະວັນຂອງມັນ. ເຂົ້າໄປເບິ່ງໂລດ ຄັນບໍ່ເຊື່ອ ທຸກຄົນເຂົ້າໄປເບິ່ງໂລດ ໝໍນີ້ໄດ໋. ທີ່ຈິງນະ ໝໍນີ້ກໍລີ້ໄພຄືກັນແຫຼະ ຢູ່ລາວບໍ່ໄດ້ອັນນີ້ນະ ໜີໄປຢູ່ຕ່າງປະເທດ ແລ້ວກໍເລີຍຢາກເຮັດຄວາມດີ ຢາກກັບມາຢູ່ລາວອັນນີ້ນະ ຂີ້ພື້ນຂອງມັນຫັ້ນນະ. ແຕ່ວ່າມັນບໍ່ສາມາດກັບມາໄດ້ແລ້ວເນາະ ບຸກຄົນອັນຕະລາຍ ເອີ້ນວ່າພວກນີ້ນະ ພວກໄປຢູ່ນອກຕ່າງປະເທດນີ້ນະ. ແຕ່ກີ້ກໍຢູ່ໃນປະເທດລາວ ແລ້ວໜີໄພໄປ ໜີໄພໄປ ເພາະວ່າຕົວເອງເປັນຄົນບໍ່ດີແລ້ວເນາະ ເຮັດນັ້ນເຮັດນີ້ເລີຍ ຖືກໝາຍຈັບ ແລ້ວກໍໜີໄປຢູ່ຕ່າງປະເທດ. ຕອນນີ້ກໍຢາກສ້າງຄວາມດີ ຢາກກັບມາຢູ່ລາວ ເພາະວ່າມັນບໍ່ລອດແລ້ວ ໄປຢູ່ຕ່າງປະເທດນະ. ແລ້ວກໍເລີຍຢາກມາລາວ ແລ້ວເຮັດເວົ້ານັ້ນເວົ້ານີ້ ເພື່ອຫຍັງ? ເພື່ອຢາກໃຫ້ລັດຖະບານຫັ້ນນະ ເຫັນອົກເຫັນໃຈ ແລ້ວກໍເອົາໂຕຄົນນີ້ກັບມາຢູ່ປະເທດລາວ. ໂອ້ຍ ທີ່ຈິງແລ້ວມັນໜີໄພຕັ້ງແຕ່ດົນເລີຍ ມັນຫາກໍຮູ້ໂຕເອງວ່າໄປບໍ່ລອດ ແລ້ວກໍຢາກກັບປະເທດ ອັນໝໍນີ້ນະ ມັນກໍຢາກສ້າງໂຕເອງໃຫ້ເປັນຄົນດີຂຶ້ນມາ ໃຫ້ມັນເປັນຄົນສຳຄັນໃນໂຕເອງຊະເນາະ. ໄປເບິ່ງໂລດແຕ່ລະຄລິບຂອງມັນຫັ້ນນະ. ເຮົາກໍຝາກສ່ຳນີ້ແຫຼະພີ່ນ້ອງເອີຍ ຝາກເຖິງໝໍນີ້ໂລດ.